ບ້ານນີ້ກໍພໍແລ້ວ ໝູ່ບ້ານນີ້ກໍ ໝູ່ບ້ານລຶກລັບກາງປ່າ. ເບິ່ງເສັ້ນທາງໄປກໍພໍແຮງລະ. ມີກຳພູໄວ້ດ້ວຍບັດນີ້. ໂອ້ ມີລູກມັນບໍ່? ໄປເລີຍ ໄປເລີຍ ໄປເລີຍ. ໂອ້ ເລິກພໍແລ້ວ. ວ້າວ ຫູຄວາຍ ຫູຄວາຍ. ຄ່ອຍຄ່ຳຍາມແລງທ່ານຜູ້ຊົມ ງົວຄວາຍເພິ່ນກໍຜູກເຂົ້າແລງແລ້ວ ຜູກຕັ້ງແຕ່ 5 ໂມງແລງ. ວ້າວ ໂທ້ ຜູ້ໃດເດ້ເປັນເຈົ້າຂອງງົວ ເປັນເຈົ້າຂອງຄວາຍນີ້ເນາະ. ຖ້າເຈົ້າດຽວນີ້ຖືວ່າເປັນເສດຖີບ້ານນອກເລີຍທ່ານຜູ້ຊົມເນາະ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຢູ່ຊອກຫຼີກທ່ານຜູ້ຊົມ ໄຟຟ້າບໍ່ມີເນາະ ແລ້ວກໍເສັ້ນທາງລົດໃຫຍ່ເຂົ້າມາບໍ່ຮອດ ມີແຕ່ເສັ້ນທາງລົດມໍເຕີໄຊເຂົ້າມາຮອດ. ຄົນໃນໝູ່ບ້ານເພິ່ນກໍຂີ່ລົດເຂົ້າມາ ອີກພຸ້ນຫຼັງໜຶ່ງເນາະ ຢູ່ພຸ້ນຫຼັງ ສອງຫຼັງຢູ່ພຸ້ນທ່ານຜູ້ຊົມ. ໂອ້ ເສຍດາຍເຮົາບໍ່ມີໂດຣນເນາະ ຄັນເຮົາມີໂດຣນນີ້ ເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງນຳກັນແຫຼະ ພາບມຸມສູງ. ຝັ່ງນີ້ກໍເປັນພູເລີຍທ່ານຜູ້ຊົມນະ ເປັນພູ ເປັນອັນ ໝ່ອງເຂົາເຈົ້າເຮັດໄຮ່ເຮັດສວນ. ພຸ້ນ ຢູ່ພຸ້ນກໍໄຮ່ເດີທ່ານຜູ້ຊົມ ພຸ້ນໄຮ່ເຂົາເຈົ້າ ນີ້. ໂອ້ ດຽວບ່າວຈ້ອຍຈະເຂົ້າໄປເບິ່ງ ຖາມໄຖ່ຄວາມເປັນຢູ່ຂອງພໍ່ແມ່ພີ່ນ້ອງເພິ່ນກ່ອນເນາະ. ປາໂທ້ ຄວາຍເພິ່ນນີ້ງາມເລີຍ. ຄວາຍງາມຂະໜາດ. ຖ້າໄດ້ຍິນສຽງເພງ ແມ່ນໝູ່ບ້ານໃກ້ໆເດີທ່ານຜູ້ຊົມ ໝູ່ບ້ານຢູ່ໃກ້ໆກັນ ເຂົາເຈົ້າເຮັດງານແຕ່ງ. ເຮືອນແທ້. ໂອ້ ເພິ່ນໄປຢູ່ທາງໃດໝົດລະຄົນເນາະ. ດຽວເຮົາຈະຄ່ອຍໆໄປທີລະລຳດັບ ລຳດັບ ທ່ານຜູ້ຊົມ. ແມ່ເຖົ້ານີ້ ໂອ້ ມຸມເຮືອນແມ່ເຖົ້ານີ້ງາມຂະໜາດ ທ່ານຜູ້ຊົມນີ້. ປ້າ ທາງພຸ້ນເປັນໄຮ່ເນາະ ຖ້າໄຮ່ຕອນນັ້ນນີ້ມີເຂົ້າຂຶ້ນງາມນີ້. ໂອ້ຍ ມຸມນີ້ງາມຂະໜາດ. ໂອ້ ເນາະ ມຸມນີ້ງາມ ມຸມນີ້ງາມ. ຄວາຍນີ້ກະຕຸ້ຍພີດີງາມ ຄວາຍໂຕນີ້. ນ້ຳເຊເນາະ ໂອ້ ເຮົາຢາກເຫັນເພິ່ນ ຕອນເພິ່ນໄປຫາຢູ່ຫາກິນນ້ຳເຊຕອນນີ້ເດ້ເນາະ. ນ້ຳເຊເດ້ທ່ານຜູ້ຊົມ ເຊສົບໝູ. ເຫັນຊາວບ້ານເພິ່ນ ແມ່ເຖົ້າເພິ່ນຢູ່. ອ້າໂທ້ ບໍ່ເທົ່າໃດຫຼັງຄາເຮືອນເນາະ. ຄວາຍເພິ່ນນີ້ຈັກເຈົ້າ. ໂອ້ ແມ່ເຖົ້າຢູ່ຜູ້ດຽວບໍ່ ແມ່ເຖົ້າເນາະ? ບັນຊວນອາຍະ ບັນຊວນ ບັນຊວນ. ໂອ້ ແມ່ເຖົ້າ ຢ້ານເພິ່ນບໍ່ຄ່ອຍໄດ້ຍິນທ່ານຜູ້ຊົມ. ແນ່ ຊົນນະບົດ ຟືນຢູ່ກອງທີ່ລ່າງຕ້ອງມີເນາະທ່ານຜູ້ຊົມ. ໂອ້ ດຽວເຮົາຊິມາທາງນີ້ກ່ອນທ່ານຜູ້ຊົມ. ບ້ານເພິ່ນໜ້າເລາະຂະໜາດບ້ານນີ້. ອໍ ເຈົ້າຄັກເນາະທ່ານຜູ້ຊົມ. ມີງົວ ມີຄວາຍ ມີແບ້. ເຂົາເຈົ້າຂຶ້ນເຮືອນໝົດແລ້ວເດ້ທ່ານຜູ້ຊົມເນາະ. ໂອ້ຍ ມີແມ່ໃຫຍ່ເຮັດຢູ່ເນາະ. ຜູ້ນີ້ຢູ່ຜູ້ດຽວເລີຍຜູ້ນີ້. ໂອ້ ບັນຊວນ ບັນຊວນ. ເຮັດຫຍັງຢູ່ເດ້? ບໍ່ໄດ້ເຮັດຫຍັງ. ເອົານ້ຳກິນຢູ່ໃສບ້ານຊຸມເຈົ້າ? ນ້ຳກິນນະ. ໂອ້ ລົງມາເອົາຢູ່ນີ້ບໍ່? ຍ່າງລົງທາງນີ້ບໍ່? ຫຼັງໜຶ່ງຢູ່ພຸ້ນ. ເຢິງບໍ່? ເຢິງເລີຍດາວເອີຍ. ເອີ ບໍ່ແມ່ນຢູ່ນີ້ເນາະ? ເອີ ອັນຕາຫອຍນັ້ນ. ຢູ່ພຸ້ນບໍ່? ເອີ. ຜູ້ໄປເອົາຫອມພູຕິທ່ານຜູ້ຊົມ. ໂອ້ ບໍ່ມີນ້ຳ. ນ້ຳເຊນ້ຳອາບເນາະ. ເອີ ນ້ຳເຕຍນ້ຳກິນ. ເອີ. ໂດຍ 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 ນ້ຳເຊຈະອາບ ນ້ຳນີ້ຈະກິນ. ມີບໍ່ຄົນໄປຕັກນ້ຳ ມີບໍ່? ມີ. ມີບໍ່ຄົນ? ລູກເຈົ້າບໍ່? ອາບນ້ຳ. ເອີ ໄປອາບນ້ຳຫຼືໄປຕັກ? ເອີ ໄປອາບ. ໂອ້ ໄປອາບ ເຮົາບໍ່ໄປຈັ່ງໃດ ລາວຢ້ານ. ຈັກຄົນເຮືອນເຈົ້າ? ຊະນະດົງເນຍ? ຫ້າຄົນ. ຫ້າຄົນ. ໂອ້ ນີ້ຄວາຍໃຜນີ້? ຄວາຍໃຜງາມແທ້ນີ້? ຄວາຍໃຜ? ຈັກ ມະນະບໍ່? ນະ. ເທຍກິມມະນະບໍ່? ດົງໃນ ດົງກີ. ໂອ້ ສອງເຈົ້າເນາະ. ເອີ. ໂອ້ ສອງເຈົ້າ ຄວາຍນີ້ສອງເຈົ້າເດ້ທ່ານຜູ້ຊົມ. ປາໂຕ ສອງເຈົ້າ ໂຕໜຶ່ງ 50,000 60,000 ບາດເດ້ນີ້. ລວຍແລ້ວນີ້. ບ້ານນີ້ບໍ່ຫຼາຍເຮືອນເນາະ ບ້ານນີ້ເນາະ. ເອີ ບໍ່ຫຼາຍເຮືອນ. ບ້ານນີ້ເຈັດຫຼັງຄາເຮືອນເນາະ. ເອີ ໂອ້ ໄປເຮັດໄຮ່ຢູ່ພາກພູພຸ້ນເລີຍ ເຮັດໄຮ່ເນາະ. ເອີ ເຮັດໄຮ່ພາກພູ. ອໍ ໂຕ ພາກພູບໍ່ມີທາງ. ເອົາ ບັດເອົາເຂົ້າມາເຮັດໄດ້ ໃສ່ຫຍັງມາ? ອອງມາບໍ່? ໃສ່ໃນ. ໂອ້ ໃສ່ບ່າອອງມາເລີຍ. ໃສ່ໃນ ໃສ່ລົດກໍມີທາງເດ້. ເອີ. ບໍ່ມີທາງຊິໃສ່ໃນ. ສູ້ທົນຂະໜາດເນາະ. ເອີ. ໂດຍ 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 ຈະເອີ້ນແມ່ຫຍັງເຈົ້າ? ແມ່ຫຍັງ? ແມ່ ແມ່ຫຍັງເອີ້ນເຈົ້າ? ຄືອັນນັ້ນ. ເອີ. ຄືຕະຣາງເດ້. ແມ່ຫຍັງປີກັນຕໍ່? ບໍ່ ຊື່ຫຍັງ ຊື່ເຈົ້ານະ? ຊື່ ເອີ ຊື່ນາງເອື້ອຍ. ນາງເອື້ອຍ. ເອີ. ໂອ້ ນີ້ນາງເອື້ອຍ ເຮືອນນາງເອື້ອຍທ່ານຜູ້ຊົມ ຫ້າຄົນເນາະ. ເຮືອນຍາກ. ໂອ້ ຕະໜາແໜ້ນເດ້ ແຂງແຮງເດ້ ມີແຕ່ເບິ່ງກໍໄມ້ ລຳບັກໃຫຍ່ໆນະ. ໂດຍ ໂດຍ ເອົາ ຂອບໃຈເດີ ຂອບໃຈເດີ. ລ້ຽງແບ້ ລ້ຽງແພະ ລ້ຽງຄວາຍ. ດຽວເຮົາອອກມາຝັ່ງນີ້ກ່ອນ. ປໍ ຕາພຸ້ນມີແຕ່ໄຮ່ເຂົາເຈົ້າໝົດແລ້ວ ຕາພຸ້ນ. ໂອ້ ທາງນີ້ ໂອ້ ເຮືອນເພິ່ນເນາະ. ບັນຊວນ ເຮັດຫຍັງ? ແປງເຮືອນ ແປງເຮືອນ. ໂອ້ ລາວເຮັດໝ່ອງໄວ້ເຂົ້າໄດ໋ນີ້ເນາະ. ເຮັດໝ່ອງໄວ້ເຂົ້າ ຕິດເຮືອນເລີຍ. ຈັກຄົນອ້າຍຢູ່ເຮືອນອ້າຍ? ຫ້າ. ຫ້າຄົນ. ເພິ່ນຫາກະເຮັດແລ້ວໃໝ່ໆເດີທ່ານຜູ້ຊົມນະ. ເອົາ ດຽວບ່າວຈອຍເປີດມຸມກວ້າງໃຫ້ເບິ່ງ. ຢູ່ກັນຫ້າຄົນ ນີ້ມຸງຫຍ້າເລີຍເດ້ທ່ານຜູ້ຊົມ. ແຕ່ວ່າເຮືອນເຂດນີ້ນ້ອຍຢູ່ ແຕ່ໜາແໜ້ນ ແຂງແຮງທົນທານ ເພິ່ນວ່າ. ເຮັດໝ່ອງໄວ້ເຂົ້າໄວ້ນ້ຳ. ນາງນ້ອຍເພິ່ນ. ພຸ້ນ ທາງພຸ້ນມີແຕ່ພູຜາແຫຼະທ່ານຜູ້ຊົມ. ໃຊ້ໂຊລາເຊວເອົາ ຊິເບິ່ງກະ ໂອ້ ຈັກໄຮ່ຜູ້ໃດເດ້ ເຂດພຸ້ນເນາະ. ນີ້ກໍມີກະຕ໊ອບໜຶ່ງຢູ່ນີ້ ທາງບ່ອນຕຳເຂົ້າກໍຢູ່ນີ້ທ່ານຜູ້ຊົມເນາະ. ເຂົາເຈົ້າກໍຢູ່ກັນແບບລຽບງ່າຍທ່ານຜູ້ຊົມເນາະ ຢູ່ແບບພໍພຽງແຫຼະ ເພາະວ່າບໍ່ມີໄຟຟ້າເດ້ເຂດນີ້. ນ້ຳບາດານກໍໜ້າຈະບໍ່ມີແຖວນີ້ ບໍ່ມີນ້ຳບາດານ ກິນນ້ຳຫ້ວຍ ອາບນ້ຳເຊ ພຸ້ນຕະລຸ່ມເປັນນ້ຳເຊເນາະ. ເຮືອນເພິ່ນ ເພິ່ນມີຫຍັງໃນເກືອໝູ ໄປລອງໄປເບິ່ງນຳເພິ່ນ ເກືອໝູທ່ານຜູ້ຊົມ. ໂອ້ ໝູເພິ່ນ ພໍ່ແມ່ພີ່ນ້ອງເບິ່ງວິວເພິ່ນເກືອໝູເດີ. ດ້ານນີ້ເພິ່ນເກືອໝູ ພຸ້ນວິວດ້ານຫຼັງ. ຖ້າຫາກວ່າເພິ່ນບໍ່ໄດ້ເຮັດໄຮ່ຢູ່ຫັ້ນແຮ່ງງາມ. ຄັນນຶກອີກພາຍມື້ໜຶ່ງ ບັດເຂົ້າໄຮ່ຂຽວງາມນີ້ ໂອ້ ມາຢືນຢູ່ມຸມນີ້ແຮ່ງງາມ. ດຽວແລ້ວເພິ່ນປູກເຂົ້າໄຮ່ ເຮົາຊິເຂົ້າມາອີກຮອບໜຶ່ງ. ບັນຊວນ ຫຼາຍເນາະໝູເນາະ. ໄປໃສໝົດແຫຼະ ຄົນໃນເຮືອນໄປໃສໝົດ? ໃສລູກເຈົ້າມາແລ້ວ? ບໍ່ມີລູກ. ບໍ່ມີລູກ. ແລ້ວແຊມບໍ່? ແຊມບໍ່? ເອົາຕັງດົງໃນແຊມບໍ່? ແຊມ. ເອີ ແຊມໂຕໄປເຮືອນໃຈຫັ້ນເດ້. ອັນປະເລີດປະດົງໃຈ. ແຊມໄວ້ບໍ່? ຮະ? ແຊມກະຢາກ. ເອີ ແຊມກະຢາກ ນ້ອງຜົວ. ເຮືອນລາວຕັ້ງ. ພຸ້ນເປັນປ່າເລີຍທ່ານຜູ້ຊົມ. ດຽວບ່າວຈ້ອຍໃຫ້ເບິ່ງວິວອີກເທື່ອໜຶ່ງ. ແຕ່ວ່າບັນຍາກາດແບບນີ້ນີ້ ນ້ອຍນັກຄົນຈະເຂົ້າມາເຖິງ ຫຼືວ່າໝູ່ບ້ານແບບນີ້. ບ່າວຈ້ອຍເຄີຍເຂົ້າມາຫຼາຍເທື່ອແລ້ວ ແຕ່ວ່າເສັ້ນທາງນີ້ ໂອ້ ຄ່ອນຂ້າງຈະລຳບາກ. ເສັ້ນທາງມີແຕ່ມໍເຕີໄຊເຂົ້າມາໄດ້. ເຈະບໍ່ອາລິກ? ເຈະບໍ່? ຕະບຶນເຈະບໍ່? ໂຕນັ້ນເດ້ ກ້ອນໆ. ເອີ ການເຮັດເຮືອນໃໝ່ແລ້ວເນາະ. ເຮັດເຮືອນໃໝ່ແລ້ວ ລາວກໍມີຕີນເສົາອີກ. ໂອ້ ໄປຊື້ມາແຕ່ໃນເມືອງພຸ້ນແຫຼະເນາະ. ຕີນນີ້ກໍເອົາໃສ່ລົດຈັກມາບໍ່ ຫຼືໃສ່ລົດອັນນັ້ນ? ເຈົ້າລົດຈັກບໍ່? ອໍ ໂຕ ເອົາມາໄດ້ເທື່ອລະຈັກອັນນີ້? ໝູກໍຫຼາຍ ໝູຫຼາຍ ໝູແມ່ເຖົ້າລາວເນາະ. ນີ້ຄອກໄກ່ລາວ ຢູ່ແບບນີ້ ແມ່ເຖົ້າອັນນັ້ນບໍ່? ໄດ້ຫຍັງກິນມື້ແລງ? ກິນເຂົ້າກັບຫຍັງມື້ແລງ? ແກງຫຍັງ? ບໍ່ມີແກງ ບໍ່ມີແກງ. ໄປ ເຮົາເລາະໄປທາງນີ້ທ່ານຜູ້ຊົມ. ເຮົາມາຮອບແລງນີ້ບໍ່ເຫັນດອກເພິ່ນຕຳເຂົ້າ ແຕ່ເຫັນແຕ່ເພິ່ນເຮັດກິດຈະກຳ. ເຮືອນຫຼັງນີ້ຄືຊິມີໄກ່ຫຼາຍນຳບໍ່ຈ້ອຍ? ມາຍຸງມາຍະແມ່ນຫຍັງ ຄອກໄກ່ເພິ່ນ ຄອກໄກ່ ລົກໄກ່ ເຄື່ອນລົກໄກ່ເຕັມກອງຕີລາງເລີຍ. ສະບາຍ ບາງຄົນຢາກຈັບກິນເນາະ. ເຕັມໝົດລົກໄກ່ ຫຼັງແມ່ໄຂ່ຢູ່ນະ. ອັນນີ້ກໍແມ່ນຄອກເປັດຄອກໄກ່ ທ່ານຜູ້ຊົມນີ້ ເພິ່ນບໍ່ໄດ້ໃສ່ຕະປູເລີຍ ມີແຕ່ຫວາຍມັດ ມີແຕ່ຫວາຍມັດເລີຍ ໃສ່ຫວາຍເນາະ. ຕອນນັ້ນແມ່ເຖົ້າເພິ່ນ ໂອ້ ມາແຕ່ຕັກນ້ຳ ມາແຕ່ຕັກນ້ຳ ແມ່ເຖົ້າມາແຕ່ຕັກນ້ຳ. ເພິ່ນມາແຕ່ຕັກນ້ຳ ຕາມວິຖີຊີວິດຂອງເຂົາເຈົ້າແຫຼະທ່ານຜູ້ຊົມເນາະ. ໝູ່ບ້ານນີ້ຄັນໄດ້ໂດຣນບິນຂຶ້ນນີ້ແຮ່ງງາມ ໝູ່ບ້ານ. ຊາວບ້ານປະຊາກອນໃນບ້ານນີ້ບໍ່ຄ່ອຍຫຼາຍເນາະ ຫຼືວ່າຍັງບໍ່ໄດ້ມາແຕ່ໄຮ່ແຕ່ສວນບໍ່ເນາະ? ຍັງບໍ່ໄດ້ມາແຕ່ໄຮ່ແຕ່ສວນຕາມເບິ່ງ. ແມ່ເຖົ້າເພິ່ນ ເຮົາເວົ້ານຳລາວບໍ່ ຫູລາວບໍ່ຄ່ອຍໄດ້ຍິນ. ພຸ້ນ ທາງພຸ້ນກະເຮັດຢູ່ເຮັດກິນ ຊ່ຳນີ້ກຳລັງຕຽມເຮັດຢູ່ເຮັດກິນ. ເປັນຕາຢ້ານເດ້. ຕຽມເຮັດຢູ່ເຮັດກິນແລ້ວຊ່ຳ. ໂອ້ ອາບນ້ຳໃຫ້ລູກໃຫ້ຫຼານເດ້ ຜູ້ລາງຄົນກະເນາະ. ເດັກນ້ອຍເທົ່ານີ້ຈັກໄດ້ເຂົ້າໂຮງຮຽນຫຼືບໍ່ເນາະ ຄືຊິບໍ່ໄດ້ເຂົ້າໂຮງຮຽນງ່າຍດອກ. ເຂົ້າກໍຄືວ່າຜູ້ທີ່ມັກຢາກຮ່ຳຢາກຮຽນແຮງແລ້ວຈະໄດ້ເຂົ້າໂຮງຮຽນ. ນີ້ແຫຼະ ເຮົາສະອອນແຕ່ຄວາຍນີ້ແຫຼະທ່ານຜູ້ຊົມ ບໍ່ ຫຼາຍເລີຍຝູງຄວາຍ. ຄວາຍໂຕໜຶ່ງ 5-6 ໝື່ນ ຖ້າຜູ້ໃດໄດ້ເປັນເຈົ້ານີ້ ໂອ້ ກໍຖືວ່າເສດຖີບ້ານນອກເຮົາລະທ່ານຜູ້ຊົມ. ມັນແພງເດ້ຄວາຍ. ກິດຈະກຳໃນໝູ່ບ້ານເພິ່ນກໍບໍ່ຄ່ອຍມີຄົນເຮັດຫຍັງຫຼາຍ ເພາະວ່າມື້ນີ້ມີການໄປສົ່ງໄພ້ ງານດອງ ງານຫຍັງນີ້ທ່ານຜູ້ຊົມເນາະ ງານແຕ່ງ ໄປສົ່ງໄພ້ ໄປສົ່ງນັ້ນ ແລ້ວກໍຄົນໃນບ້ານກໍບໍ່ໄດ້ຢູ່ເຮືອນ ແລ້ວກໍໜຶ່ງມາແມ່ນອອກໄປເຮັດວຽກເຮັດງານແລ້ວ ອອກໄປຖາງໄຮ່ ຈູດໄຮ່ຈູດສວນທ່ານຜູ້ຊົມເນາະ. ເຮົາກໍບໍ່ໄດ້ລົງເລິກປານໃດເນາະ. ນີ້ແຫຼະທ່ານຜູ້ຊົມເນາະ ຊົນນະບົດລາວປີ 2025 ທ່ານຜູ້ຊົມເນາະ ຢູ່ເຂດເມືອງເຊໂປນ ແຂວງສະຫວັນນະເຂດເດີທ່ານຜູ້ຊົມ. ຕົກໃຈຄວາຍໝົດ. ເຮົາພາເບິ່ງພາຊົມຄວາມເປັນຢູ່ຂອງຊາວເຜົ່າບຣູ ຊາວເຜົ່າຕຣີ ເຂດເມືອງເຊໂປນທ່ານຜູ້ຊົມເນາະ. ວິຖີຊີວິດໝູ່ບ້ານນີ້ບໍ່ມີໄຟຟ້າ ແລ້ວກໍຍາກທີ່ຈະມີລົດໄຟເຂົ້າມາເຖິງ. ຖ້າລົດໃຫຍ່ນີ້ບໍ່ຕ້ອງເວົ້າເຖິງເນາະ ມໍເຕີໄຊນີ້ກໍຈົນພໍແຮງແລ້ວເພື່ອຊິເຂົ້າມາຮອດເນາະ. ໂອເຄລະທ່ານຜູ້ຊົມເນາະ ຄລິບວິດີໂອນີ້ບ່າວຈ່ອຍຂໍຈົບໄວ້ສ່ຳນີ້ກ່ອນເດີ. ຝາກກົດໄລກົດແຊ ຖ້າມັກຄລິບແບບນີ້ໃຫ້ກົດໄລກົດແຊ ແລະກົດຕິດຕາມກົດສັບກະດິ່ງ ເຂົ້າມາຄອມເມັນເດີທ່ານຜູ້ຊົມເນາະ. ທ່ານຜູ້ຊົມມັກຄລິບແບບນີ້ ເຮົາຈະໄດ້ມາຖ່າຍທຳແບບນີ້ອີກ ອາດຈະໃຊ້ເວລາແດ່ ແລ້ວກໍອາດຈະຫ່າງໄກແດ່ ຈະມີຄວາມທຸ່ມເທແດ່ ແລ້ວກໍໃຊ້ແຮງງານແດ່ເນາະ ມາໄກເນາະທ່ານຜູ້ຊົມເນາະ. ໂອເຄ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.